ສາເຫດທີ່ເຂົາເອົາໃສ່ແບບນີ້ ຫຼັງຄາກະເອົາຜ້າບາດມາມຸງ ຝາແອ້ມນີ້ຈະເປັນໄມ້ສອດ. ຢູ່ເຂດນີ້ເຂົາເຈົ້າມັກຈະເບິ່ງເປັນໜັງໄທເດ້. ເປີດໄດ້ບໍ່? ໂອ້ 100 ປີທຸກຄົນເອີຍ. ເຂົາເຈົ້າກໍກິນດິບແບບນີ້ກໍບໍ່ເປັນຫຍັງ ປອດໄພສານພິດ. ຂອງເຂົາເຈົ້າກໍເປັນເຮືອນແບບດັ້ງເດີມ ມຸງຫຍ້າຄາຢູ່. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ກຳລັງຕິດຕາມ ແລະ ຮັບຊົມ ເປັນກຳລັງໃຈນະ. ກະສຳລັບ EP ນີ້ ເຮົາຢາກເຂົ້າໄປກຸ່ມເຮືອນ ຫຼືວ່າກຸ່ມບ້ານທີ່ເຂົາເຈົ້າຕັ້ງຕາມໂນນພູນະທຸກຄົນນະ. ເຮົາຢາກໄປເບິ່ງໄປຊົມ ມີສາມສີ່ຫຼັງຄາເຮືອນທີ່ເຂົາເຈົ້າອາໄສຕາມສາຍທາງທຸກຄົນ, ແຕ່ວ່າເຂົາເຈົ້າບໍ່ມີດິນພຽງໃດ. ອັນນີ້ທາງມັນຢູ່ເທິງ ແລະ ຈຸດທີ່ເຂົາເຈົ້າອາໄສມັນຢູ່ລຸ່ມ. ອັນນີ້ຈະເປັນສາເຫດທີ່ເຂົາອາໄສແບບນີ້ ເພາະວ່າເຂົາເຈົ້າບໍ່ມີທີ່ດິນນະ, ກໍເລີຍເຂົາເຈົ້າຕັ້ງຕາມນີ້ແຫຼະທຸກຄົນ. ນີ້ເຂົາເຈົ້າອາໄສກະສີ່ຫຼັງຄາເຮືອນຢູ່ນີ້ໄດ໋. ອັນນີ້ຈະເປັນຕູບ ຫຼືວ່າເຮືອນອີກຫຼັງໜຶ່ງ ແຕ່ວ່າເປັນເຮືອນຄົວ ຫຼືວ່າເຮືອນຄົນທຸກຄົນຍາກ ກໍປະມານນີ້ນະ. ເບິ່ງ ເຂົາເຈົ້າຍັງຢູ່ບໍ່? ບ້ານສວນ ບ້ານສວນ. ໂອ້ ກຽມໂປະໄປໃດ? ກຽມໄປໄຮ່ໄປສວນ. ໂອ້ ເອົາ ນີ້ແຫຼະ ບາງຄົນກະກຳລັງກຽມໄປໄຮ່ໄປສວນບາດນີ້ເນາະ. ໂອ້ ໄດ້ຫຍັງກິນ? ໂອ້ ນີ້ ເຂົາເຈົ້າກຳລັງກິນເຂົ້າ. ເຂົ້າໄປເບິ່ງກ່ອນວ່າໄດ້ຫຍັງກິນ ອາຫານເປັນຕາແຊບບໍ່? ໂອ້ ກິນອາຫານແຊບເນາະ. ເອົາມາແຊະເບິ່ງເກ. ໂອ້ ຊີ້ນໝູ ກັບແກງປ່າ. ໂອ້ ກິນເຂົ້າເຈົ້າເນາະ. ສະກິຊາຍ ສະກິຊາຍຫຍັບເລີຍ ສະກິຊາຍໄປໃດ? ຊາຍເປລບໍ່? ໂອ້ ໄດ້ ຍະ ຍະ ຢາ ສະໄປໃດ? ເຂົາເຈົ້າ ເປັນເຂົ້າເຈົ້າທີ່ເຂົາເຈົ້າຊື້ ເຂົ້າໄຮ່ມັນບໍ່ມີແລ້ວ ໝົດ. ອາຫານກະແຊບ ຊີ້ນໝູ ເນື້ອປານະ. ບິຕະໂນລັງ ບາລະມາຕະໂນບິ ເລະຕຣາ ກະຕຣາຫັ້ນ ແຕ່ງກິນກະຕຣາ ກໍຕະໂນມາບິກະຈັບ. ແຕ່ວ່າເວລາດົນເລະ ບາກະເດືອກເລີຍ. ແຕ່ວ່າບາກະ ອັນນີ້ຈະເປັນເຮືອນຄົວນຳ ບ່ອນເຂົາເຈົ້າຢູ່ນຳນະທຸກຄົນ. ຊີວິດຂອງຄົນໃນເຂດຊົນນະບົດ ນີ້ ຕຸກນ້ຳ. ໂອ້ ຄົກ ແຈ່ວ ໂອ້ ນີ້ເປັນອາຫານສຸນັກ. ບໍ່ແມ່ນເຮືອນຄົວນະ ແລະ ບໍ່ແມ່ນເຮືອນທີ່ເຂົາເຈົ້າຢູ່ ທັງສອງຢູ່ນຳກັນເລີຍ ເຮືອນຄົວ ແລະ ເຮືອນທີ່ເຂົາເຈົ້າຕ້ອນຮັບແຂກເລີຍ ຢູ່ນີ້ນະທຸກຄົນ. ຫຼັງຄາກະ ມັນຈັກຫຼັງຄາຍຸກໃດນະທຸກຄົນນີ້. ໂອ້ ເປັນຕາອີ່ຕົນແຮງ. ຫຼັງຄາກະເອົາຜ້າບາດມາມຸງ ຝາແອ້ມນີ້ຈະເປັນໄມ້ສອດ ມາແອ້ມແບບນີ້. ໂອ້ໂຫ. ເປັນໝາໄອ້ບໍ່? ໄດ້ ໂອ້ ເບິ່ງໜັງເນາະ. ທີວີ ໜັງສອງວັນ. ໂອ້ ມີຮ້ານຂາຍເຄື່ອງ ມີຮ້ານຂາຍເຄື່ອງນຳໄດ໋. ໂອ້ ເບິ່ງໜັງພ້ອມ. ເຂົ້າໃຈບໍ່ພາສາຫັ້ນ? ຈຳ ບໍ່ເຂົ້າໃຈ. ແຕ່ວ່າຢາກເບິ່ງ. ບໍ່ເຂົ້າໃຈແຕ່ຢາກເບິ່ງ. ຢູ່ເຂດນີ້ເຂົາເຈົ້າມັກຈະເບິ່ງເປັນໜັງໄທເດ້ ໜັງຄວາມຮັກໄທ ທຸກຄົນ. ນີ້ ຟືນນີ້. ໂອ້ ສຸນັກເມືອງ. ມາເຈາະ ມີຫຼາຍໂຕເດ້. ເວລາເຮົາເຂົ້າໄປໃນເຮືອນ ຖ້າມີໝານີ້ ເຮົາຢ້ານແຮງເດ້. ນີ້ ເຫັນບໍ່? ໂອ້ໂຫ ນີ້ ຢູ່ຈຸດນີ້ເປັນຈຸດທີ່ເຂົາເຈົ້າພັກຜ່ອນ ເວລາແດດເວລາຮ້ອນເຂົາເຈົ້າກໍມາໃສ່ຢູ່ນີ້ ເພາະຢູ່ນີ້ມັນຈະເປັນມີຮົ່ມໄມ້ ສາມາດລະບາຍຄວາມຮ້ອນໄດ້. ປູກເປ້ນອນນີ້ສະບາຍ ເຢັນສະບາຍ. ນີ້ ເຮັດເຮືອນຫຼັງໃໝ່ແຕ່ບໍ່ມີຜ້າແອ້ມ. ເຂົາເຈົ້າເອົາຜ້າບາດມາແອ້ມບາດນີ້ ເພາະວ່າຍັງບໍ່ມີງົບປະມານທີ່ຈະເຮັດຜ້າແອ້ມນະທຸກຄົນ. ກະຊາວບ້ານເຂົາເຈົ້າຈະແອ້ມຊົ່ວຄາວ ເອົາຜ້າບາດນີ້ແຫຼະທຸກຄົນ. ນີ້ກະຊົ່ວຄາວ ກໍບໍ່ແມ່ນວ່າເຂົາໃຊ້ເປັນເດືອນເດ້ ເປັນປີພຸ້ນແຫຼະທຸກຄົນ ເພື່ອຈະເຮັດສຳເລັດໄດ້. ເພາະວ່າເນື່ອງຈາກວ່າເຂົາເຈົ້າບໍ່ມີເດ້. ໂອ້ໂຫ ມັນບໍ່ນັດໄວ້ບໍ່? ໄດ້ຫຍັງກິນ? ກິນໝາກເຂືອ ອາຫານເນາະ ອາຫານຕອນເຊົ້າ. ໜອງປາກະບົກແຫ້ງ ບໍ່ມີປາແລ້ວບາດນີ້ທຸກຄົນ ເພາະວ່າບໍ່ມີນ້ຳ ບໍ່ມີນ້ຳປາກະບໍ່ມີ ຖ້າມີນ້ຳປາກະມີຄືກັນ. ໂອ້ໂຫ ບັນສະຫວັນ ສະບາຍດີ ລ້ຽງຫຼານບໍ່? ອາເຈົ້າ ອາເຈົ້າເກ ລູກຂອງລູກເນາະ ແຕ່ວ່າງ່າຍເປາະງ່າຍແຕ່ມາ ແຕ່ວ່າແມ່ເຖົ້າຢາກລ້ຽງຫຼານ ຊື່ຈັ່ງໃດຫະ ເມື່ອໜອນດອ ເດັມ ເດັມ ກ້ອນກັນ ນາງເດັມ ໂອ້ ໂອ້ ຄັກເນາະ ຜົມຫງອກ ເອົາຫຼືໂປໃໝ່ ປົວແບບທຳມະຊາດເລີຍ ເຊຕົວະຈະໄມ ຈອມນີ້ ຈອມເຊຕົວະ ບົນຢາງາຊົງຈິດ ມາຈອມ ເຊກຸມາຢາ ເຊຢາ ບົນງາຊົງຈິດກຸມາ ບົນ ໂອ້ ເອົາມາໄລນະ ເອົາມານອນດອ ຢາ ຢາກັນນະ ຫາກໄອ້ດວນ ອໍ ຢາ ນາງຊະ ນາງເດັມ ໂອ້ ຫຼັງຄາເຮືອນນີ້ກໍຢາກໄປແລ້ວທຸກຄົນເອີຍ ເຂົາເຈົ້າມຸງຫຍ້າຄານະ ເຊກຸມາຢູ່ດຸງໄມ້ນະ ເລມາຈະດິນ ແປກຸມາ ກວາຍ ເລັດແປກຸມາ ໜ້າຈະປະມານ 10 ປີພຸ້ນແຫຼະທຸກຄົນ ເຮືອນອັນນີ້ໄດ໋. ແຕ່ວ່າຈະເປັນເຮືອນໄມ້ສອດນີ້ກະມັນບໍ່ທົນຄືໄມ້ແປ້ນ ແຕ່ວ່າກະທົນຢູ່ ເຮົາໃຊ້ໄດ້ກະປະມານ 10 ປີ. ໄຟແອມກະໄປໝົດແລ້ວນີ້. ນີ້ ຍ້ອນວ່າມັນຫຼັງຄາບໍ່ດີ ເຮັດໃຫ້ຝານີ້ຖືກຝົນ ຖືກແດດ ເຮັດໃຫ້ມັນຫັກງ່າຍນະ ເພໄວ. ໂອ້ ຂຶ້ນໄປທຳລາຍແລ້ວ ມັນຮອດພຸ້ນເລີຍ. ດຽວນີ້ຕ້ອງເລີ່ມສ້າງໃໝ່ແລ້ວ ບັດນີ້ຈຶ່ງຈະຢູ່ໄດ້ນະທຸກຄົນ. ໂອ້ ເຮັດອາຫານການກິນ ເອົາມາ ເອົາມາອັບນະ ມັນໂທອັບນະ ຮະ ມາອັບນະ ຕະໂດຍ. ໂອ້ ເຮັດເຂົ້າເປີດໄດ້ບໍ່? ໂອ້ ແຈນ ແຈນຂອງອູ່ບັນໂປະກິນອີກ. ເຮັດເຂົ້າ ອັນນີ້ຈະເປັນຈຸດເຂົາເຈົ້າເຮັດເຂົ້ານະ ດັງຟືນດັງໄຟ ແຕ່ວ່າສຸກຍາກ ເພາະວ່າມັນລົມພັດເຂົ້າມານະ. ນີ້ ໂອ້ ອາກາດດີດີຢູ່ນີ້ນະ. ອັນນີ້ອີກຫຼັງໜຶ່ງ. ໂອ້ ຕົວຫຼາຍຫຍາດເດີ ເກ ນີ້ໂຕຢູ່ແຕ່ເກ. ອໍ ມາຢູ່ນີ້ອີກ. ນີ້ມາຄຸເຢຍລະດູ. ອໍ ເຢຍລະດູ ແມ່ນໆ ຕິໂຕນຕິ. ໂອ້ ເຂົາເຈົ້າມາຢູ່ນີ້ ຕອນນັ້ນມັນເຮືອນມັນຢູ່ພຸ້ນໄດ໋. ຈ້າ ຈ້າ ນ້ອງໄມ້ປາດຕົວດອກ ໃສ່ອີເດົາເດີ. ໄປເດົາ ໄປເດົາ. ໂອ້ ນີ້ປາ ເຂົາເຈົ້າປີ້ງແບບນີ້. ໂອ້ ແມງຍັງກິນ. ໂອ້ ຢູ່ລຸ່ມຫັ້ນຈະເປັນສາຍຫ້ວຍປາເນຍເດ້. ຟາກເບື້ອງນັ້ນຈະເປັນຂອບເຂດຂອງບ້ານພີນກັບບ້ານຕຶບ. ຂອບເຂດບ້ານເຮົາກໍມີແຕ່ຟາກນີ້. ອັນນີ້ຈະເປັນດິນສວນຂອງພີ່ນ້ອງແຕ່ລະຄອບຄົວ, ຄອບຄົວໃຜຄອບຄົວມັນ ຈົນຮອດທ່າຫ້ວຍພຸ້ນເລີຍ. ເອົາມາເບິ່ງໄປທາງເກ ກິນກີ້ ບວຍ ບວຍເນົາຊົ່ວ ມົວ ມົວໄກ່ແຕງກີ້ບໍ່? ອໍ ໄກ່ຈຽມ. ແປເອົາຂະບວນຈ້າງເອຍເລະ ບານທຸບາຕຽວແຫຼະ. ອໍ ເຊັດຕົວເຢຍຫຍາໃຫ້ໂຮມອຽວເລີຍ. ອຽວບໍ່? ເຊັດເຢຍກຸມາເຢຍ ເຊັດຈິດກຸມາບົນກະຕິການຈິດ ມຸກ ມຸກໂກລຳ ມຸກໂກລຳກຸມາ. ໂອ້ໂຫ 100 ປີ ທຸກຄົນເອີຍ. ປາດ ອາຍຸ 100 ປີ. ໂທດ ແປະ ແທນຈໍ. ເດີນງ່າຍເນາະ. ມາເດີນເກ ເດີນງ່າຍເດີນເກ ຫອມຍາລາວ. ທຸກຄົນ ໜ້າຈະນ້ຳໂຕພີ່ນ້ອງອັນ ເອົາ ຢາກເອົາໄວ້ກິນແຫຼະທຸກຄົນ. ແຕ່ວ່າຢູ່ໃນອັນນັ້ນ ຖັງຫັ້ນເປັນນ້ຳທີ່ເຂົາເຈົ້າເອົາໄວ້ເພື່ອລ້າງຖ້ວຍລ້າງບ່ວງ ຫຼືວ່າຢາກອາບນະ. ເພາະວ່າຊ່ວງນີ້ນ້ຳມັນໜ້ອຍນະທຸກຄົນ. ນີ້ ເຫັນບໍ່? ນີ້ ສ່ຳນິ້ວມືນີ້ແຫຼະທຸກຄົນ ສ່ຳນິ້ວຊີ້ແຫຼະ ຍັງນ້ຳຢູ່ຫັ້ນນະ. ແຕ່ວ່າຕອນເຊົ້າໄດ໋ ແຕ່ວ່າຖ້າສົມມຸດວ່າຕອນທ່ຽງຫັ້ນນະ ນ້ຳອັນນີ້ມັນບໍ່ອອກເລີຍນະ ເພາະວ່າມັນແຫ້ງຢູ່ ບໍ່ຂອງມັນຫັ້ນຢູ່ເທິງຫັ້ນ. ອັນນີ້ກໍຄືຄົນໃນຊົນນະບົດນະ ເດາະແຕ່ມາຍາເອັດນະ ເດາະແຕ່ກໍເກ. ໂອ້ ເດາະສະເລີຍ. ອັນນີ້ຈະເປັນນ້ຳຫ້ວຍເດ້ ສ່ວນຫຼາຍຢູ່ອັນນັ້ນ ຢູ່ເຂດນີ້ຫັ້ນນະ ເວລາບ່ອນໃດເຮົາເຫັນແບບວ່າມີນ້ຳຫັ້ນນະ ເປັນນ້ຳສ່ວນຕົວເດ້ ເຂົາຈະເອົາຕາມຫ້ວຍນະທຸກຄົນ. ແຕ່ວ່ານ້ຳກະສະອາດດີ ຖ້າສົມມຸດວ່າເຮົາບໍ່ທັນຕົ້ມ ເຮົາກິນດິບກະໄດ້ ແຕ່ວ່າບາງຄົນເຂົາເຈົ້າກະຕົ້ມເອົາ ແລະຈະມີກັ່ນຕອງນະ ເຂົາເຈົ້າຊື້ນະ. ແຕ່ແທ້ຈິງຕອນສະໄໝແຕ່ກີ້ຫັ້ນ ບໍ່ມີເຂົາຂາຍກັ່ນຕອງ ເຂົາເຈົ້າກະກິນດິບແບບນີ້ກະບໍ່ເປັນຫຍັງ ເພາະວ່ານ້ຳປອດໄພສານພິດ ເພາະວ່ານ້ຳເຂົາເອົາແຕ່ຫ້ວຍບົນພູຫັ້ນແຫຼະທຸກຄົນ. ໂອ້ ຢູ່ນີ້ເນາະ ອາບນ້ຳເນາະ. ແຕ່ໂດຍ ຍາຫອມດາ ເດາະແຕ່ມອງໄງບັດນະ. ໂອ້ ເລະງັດຕິເດາະເລີຍ. ກ່ອນທີ່ຊາວບ້ານເຂົາເຈົ້າໄປໄຮ່ ເຂົາເຈົ້າກະອາບນ້ຳກ່ອນ. ຢູ່ຈຸດນີ້ມີສາຍໜຶ່ງທີ່ບໍ່ບົກຄືກັນນະທຸກຄົນ. ສະແດງວ່າໝູ່ບ້ານນີ້ ຫຼືວ່າຄອບຄົວຫຼັງນີ້ກະນ້ຳນີ້ອຳນວຍຄວາມສະດວກຢູ່ ເພາະວ່າມັນໃກ້ເຮືອນນະ. ແຕ່ວ່າຄົນອື່ນນີ້ກໍຕ້ອງໄປເອົານ້ຳຢູ່ນີ້ນະ ເພາະວ່າຊ່ວງນີ້ມັນນ້ຳອຶດແຫຼະທຸກຄົນ ຄືອຶດເຂົ້ານີ້ນະ. ໂອເຄທຸກຄົນ ກະສຳລັບ EP ນີ້ກະປະມານນີ້ແຫຼະທຸກຄົນ. ກະເຮົາເດີນແຕ່ພຸ້ນຮອດນີ້ນະ. ອັນນີ້ຈະເປັນກຸ່ມສຸດທ້າຍຂອງໝູ່ບ້ານເຮົາ ເພາະວ່າຂອບເຂດບ້ານເຮົາກະຮອດພຸ້ນນະ ຮອດພຸ້ນ ຍາວເຕີບເດ້. ຖ້າວ່າເຮົາອັບເດດເປັນຄລິບດຽວນີ້ 2-3 ຊົ່ວໂມງພຸ້ນແຫຼະທຸກຄົນນະ ຈຶ່ງຈະໝົດນະ. ແຕ່ວ່າເຮົາຈະອັບເດດມີຫຼາຍຄລິບນະ. ນີ້ ອັນນີ້ອີກກຸ່ມໜຶ່ງແຫຼະ ເຊື້ອສາຍໜຶ່ງທີ່ເຂົາເຈົ້າອາໄສຢູ່ ແຕ່ເຮືອນຂອງເຂົາເຈົ້າກໍເປັນເຮືອນແບບດັ້ງເດີມ ມຸງຫຍ້າຄາຢູ່ນະ. ອັນນີ້ຈະເປັນເຮືອນເກົ່ານະ ອາຍຸເຮືອນອັນນີ້ກັບເຮືອນນີ້ ອັນນີ້ເປັນເຮືອນທີ່ອາຍຸເກົ່າແກ່ແລ້ວທຸກຄົນ. ນີ້ຈະເປັນເຮືອນພໍ່ ນີ້ຈະເປັນເຮືອນລູກ ສອງຫຼັງຫັ້ນນີ້ຈະເປັນເຮືອນລູກນະ. ໂອເຄທຸກຄົນ ໄວ້ເຈີ EP ຕໍ່ໄປນະ. ລາກ່ອນທຸກຄົນ ບາຍບາຍ.